ນີ້ລະ ຖ້ວຍກໍເດ້ ຖ້ວຍກໍປາດກະຕຸກ ປາດກະຕຸກ ແລ້ວກໍໝໍ້ ແລ້ວມັນຢືມເອົາຂອງປະຊາຊົນ ເພິ່ນກໍມາ ເພິ່ນກໍຊິເມືອແລ້ວເນາະ. ເພິ່ນກິນອີ່ມແລ້ວ ເພິ່ນກໍຊິເມືອແລ້ວ. ມາ ເກັບເຂົ້າມາ. ທັກທາຍສະບາຍດີ ພາບບັນຍາກາດສວຍໆເນາະ ຂອງວັນທີ 2 ວັນທີ 2 ເດືອນ 1 ເນາະ ປີ 2026 ມັນລຸກໃໝ່ນັ່ງໃໝ່ເນາະ ຄົນໃໝ່ ຍັງເກົ່າແຕ່ຄອບຄົວເນາະ ທ່ານຜູ້ຊົມເນາະ. ສະບາຍດີເນາະ ທາບທາມກັນໜ້ອຍໜຶ່ງເນາະ. ມື້ນີ້ລະເປັນບັນຍາກາດວັນທີ 2 ຕອນເຊົ້າເນາະ ທາງພໍ່ບ້ານປ້າເລາະລະໄດ້ຢູ່ພັກຜ່ອນກໍຫຼາຍມື້ແລ້ວເນາະ 3-4 ມື້ລະ ຊ່ວງປີໃໝ່ ແລ້ວກໍຊິໄດ້ພາທ່ານຜູ້ຊົມມາຮູ້ຈັກເນາະ ວິຖີຂອງຊີວິດຂອງພໍ່ບ້ານປ້າເລາະນີ້ລະ. ມື້ນີ້ເພິ່ນຊິເຮັດຫຍັງ? ຈຸດປະສົງວ່າຊິມາຫາໝູຫາປາເນາະ ມາຫາປາຢູ່ທີ່ໜອງ ຈັກໜອງຫຍັງລະເພິ່ນຮ້ອງນະ ກໍຢູ່ໃນຂົງເຂດສາຍໜອງເທົານີ້ລະເນາະ. ທາງມາທາງພີ້ເດີ ທາງມາທາງຖ້ຳປາຜາ ຖ້ຳປາເສື່ອມພີ້ລະ. ແລ້ວມີທາງແວະລົງ ເພິ່ນມີໜອງ ໜອງຜາດ່າງບໍ ຫຼືໜອງຫຍັງນີ້ລະ. ຊິມາຕຶກແຫ ຈຸດປະສົງກໍວ່າຊິມາຕຶກແຫ ຫາປູຫາປາກິນຕາມທຳມະຊາດ. ເອົາ ໄປເບິ່ງນຳກັນເລີຍເນາະ. ບາງເທື່ອກໍຊິ ພໍ່ບ້ານປ້າເລາະນີ້ຊິບໍ່ໄດ້ລົງເນາະ ຊິໃຫ້ທີມງານ ຄືບ່າວແປງບັນນາເພິ່ນນັ້ນລະລົງ ເພາະວ່າພໍ່ບ້ານປ້າເລາະກໍບໍ່ຢາກສະບາຍ ແລ້ວກໍໂຕປານໃດໜ້ອຍໜຶ່ງເນາະ. ມັນປ່ຽນບັນຍາກາດນີ້ລະທ່ານຜູ້ຊົມເອີຍ. ເປັນໄຂ້ຫວັດໄຂ້ຫຍັງເລັກໆນ້ອຍໆນີ້ລະ ກິນຢາແລ້ວກໍມາ ຄືຈັ່ງຊີ້ລະ. ດົງດອນຕອນຫຍ້ານີ້ມັນກໍເປັນແບບນີ້ ເປັນກະທ່າມໄປ ແລ້ວກໍມີໜອງ ບາງຄັ້ງກໍມີໜອງໃຫຍ່ເນາະ. ໂອ້ ບ່າວແປງເພິ່ນນັ້ນຖືຂ້ອງຖືແຫລົງລະ. ຈັກວ່າຊິໄດ້ອັນນັ້ນນະ ປີ້ງງ່າຍຢູ່ບໍ່ ຫຼືຈັ່ງໃດເນາະ. ບໍ່ວ່າແຕ່ມາຫາປາແລ້ວຊິໄດ້ກິນແຈ່ວເນາະ. ໂອ້ ທາງພໍ່ແມ່ປະຊາຊົນເພິ່ນລົງຕຶກສະດຸ້ງ ປາດ ຕະລົງຢູ່ກາງວັງພຸ້ນ. ໂອ້ ພຸ້ນ ໂອ້ ຕຶກຢູ່ກະໂຕບ່ອນກາງວັງເລີຍ. ເກັ່ງ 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 ເກັ່ງເນາະແມ່ເຖົ້າເນາະ. ວ້າ ຜູ້ນັ້ນລົງເກັ່ງຂະໜາດວ່າ ພຸ້ນ ຢູ່ກາງວັງພຸ້ນ. ໂອ້ ອັນນີ້ລະຄືໜອງເດີ ຈັກໜອງປະຈັງ ເພິ່ນຮ້ອງໜອງປະຈັງ ອັນນີ້ໜອງຜາດ່າງບໍ ຫຼືໜອງປະຈັງ. ເພິ່ນວ່າປາຫຼາຍ ທ່ານຜູ້ຊົມເອີຍ. ມາເບິ່ງນຳກັນເດີ ວິຖີຊີວິດຂອງຊົນນະບົດເຮົາແບບນີ້ລະ ຫາກິນປູກິນປາຕາມຫ້ວຍຕາມຮ່ອງທຳມະຊາດ ກໍດີຢູ່ຄືກັນເນາະ. ເຮົາບໍ່ໄດ້ຊື້ ບໍ່ໄດ້ກິນອາຫານທະເລ. ອັນນີ້ລະຄືລົດຈັກເນາະ ລົດຈັກ ມໍເຕີໄຊຂອງພໍ່ແມ່ປະຊາຊົນເນາະ ຊາວບ້ານຖ້ຳ ບ້ານເລົ້າຫົວນາຫົວຫຍັງນີ້ລະ ເພິ່ນມາຫາຢູ່ຫາກິນ ມາຫາປາບໍ່ອີ່ລະ? ຮະ? ໃສແມ່ເດ? ຢູ່ໃສແມ່? ເຂົາບໍ່ມີ. ຮະ? ມານຳພໍ່ບໍ? ບໍ່ ມາກັບຍ່າ. ຜູ້ ອີ່ຫຼ້າມາກິນເຂົ້າປ່າເນາະ ພັກໂຮງຮຽນບໍ່ລະ? ເຂົ້າ ໂຮງຮຽນບໍ່ໄດ້ເຂົ້າ. ບໍ່ໄດ້ເຂົ້າເລີຍ. ບໍ່ ຄັນໂຮງຮຽນເຂົ້າລະ ບັດໂຮງຮຽນເປີດ ອີ່ຫຼ້າກໍໄປໂຮງຮຽນຢູ່ບໍ່? ຢູ່ ປໍໃດແລ້ວລະ? ໄດ້ແລ້ວບໍ່ ປໍ 1? ຮຽນເກັ່ງໆເດີ. ມາກິນເຂົ້າປ່ານາງເອີຍ. ເອົາ ໝານ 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 ໝານ. ໂອ້ ໂຕ ມາ ປານ້ອຍຍັງຢາກລອດເນາະ ປາມັນຖືກທາງພື້ນ. ອ້າວ ມາຫຍັງ? ປາສະແງງປັກແລ້ວບໍ່? ປາສະແງງປັກແລ້ວວະ. ເປັນໃດ ພໍຢູ່ບໍ່? ໂອ້ ລົງຫວ່ານແຫກໍລົງຫວ່ານ ລົງໃສ່ມອງກ່ອນ. ອົດບໍ່ໄດ້ລະ ອົດບໍ່ໄດ້ລະ. ປາບ່ອນວັງວິງວັງວິງຢູ່ນະ. ເອົາມາເຮັດໄປສັງມອງນະເນາະ ເອົາມາໃສ່ເອົາປາແລ້ວຫວາ. ໃສ່ມອງກ່ອນເດີ ໃສ່ມອງກ່ອນເດີ ທ່ານຜູ້ຊົມເອີຍ ຢ່າເລື່ອນຄລິບກາຍເດີ. ເບິ່ງພະບ້ານພະເລາະນະ ຊິໄດ້ຢູ່ບໍ່ປາ ຫຼືວ່າແນວໃດ? ເມື່ອຍນັ່ງງອຍຕະພັງແລ້ວ ອົດບໍ່ໄດ້ແລ້ວນະ. ລົງໃສ່ມອງ ລົງໃສ່ມອງກ່ອນ. ບໍ່ຫ່າງປານໃດແຫເຈົ້າກໍເນາະ. ປາຊ່ຳນີ້ລະໄດ້ຢູ່ດອກ ຊ່ຳ 3 ນິ້ວ ປາຂາວກໍໄດ້. ໃສ່ມອງ ໃສ່ມອງ. ເບິ່ງຄືວ່າບ່ອນໂຕຕຽດ ໂຕຕຽດຢູ່. ຊິບໍ່ຖືກບໍ່? ບໍ່ໄດ້ກິນຈ້ຳແຈ່ວດອກທ່ານຜູ້ຊົມເອີຍ ໄດ້ຊ່ຳນີ້ລະ. ປາ ອັນນັ້ນປາແຫບ່າວແປງ ມາພ້ອມທີມງານມືຊູເປີ ບ່າວແປງບັນນາເນາະ. ເອົາ ເພິ່ນມາກ່ອນແຕ່ເຊົ້າພຸ້ນ ເພິ່ນມາກ່ອນ ພັດມາເຫັນຄົນຕຶກແຫແລ້ວ ເພິ່ນລົດບໍ່ໄດ້ເອົາແຫ ເອົາມອງມາຫຍັງມາ. ພໍ່ບ້ານພາເລາະກໍເລີຍ ເພິ່ນໂທແລ້ວເພິ່ນກໍ ພໍ່ບ້ານພາເລາະກໍວ່າຊິບໍ່ໄດ້ມາລະ. ເປັນໄຂ້ ໄຂ້ຫວັດນີ້ລະທ່ານຜູ້ຊົມເອີຍ. ກິນຢາແລ້ວກໍນອນ ເພິ່ນໂທເອົາມອງເອົາແຫມາວ່າ ກໍເລີຍເອົາແຫມາ. ນີ້ລະ ນີ້ລະ ນີ້ກໍໄດ້ຊ່ຳນີ້ລະ ໄດ້ປາຄໍລັອກສາມໂຕ ກັບປາຂາວ. ແຫກໍແຫ ອັນນັ້ນ ແຫທີ່ ມາຖ່າຍມາ ພີ່ ອັນນີ້ປາຄໍກໍເລີຍ ນີ້ລະປາບໍ່ແປງ ພໍໄດ້ ແຫທີ່ ພໍໄດ້ແກງ ພໍໄດ້ແຈ່ວໄດ້ປີ້ງຢູ່ດອກ ໄດ້ແຈ່ວໄດ້ແກງຢູ່. ນີ້ລະນະ ເພິ່ນແກງເອົາບໍ່ໄດ້ນີ້. ບໍ່ໃຫ້ເອົາໝໍ້ ຢ້ານບໍ່ໄດ້ແກງແລ້ວ ບໍ່ໄດ້ເອົາໝໍ້ມາເລີຍ. ຄືຢ້ານມັນບໍ່ໄດ້ປາແດ່. ແກງ ແກງ ຕິດໄຟກ່ອນທ່ານຜູ້ຊົມເອີຍ ດັງໄຟກ່ອນ ດັງໄຟກ່ອນ. ເພິ່ນວ່າຊິແກງເອົາເນາະ ແກງໃສ່ໝໍ້ ແລ້ວເອົາໄຂ່ມົດແດງມາໃສ່ ຫາຮາງມົດແດງມາໃສ່ວ່າ ເອົາກິນຕອນທ່ຽງມັນຈັ່ງໄດ້ສົດນ້ຳວ່າ ບໍ່ໄດ້ຕຽມ. ລ້າງກ່ອນ ລ້າງກ່ອນ ລ້າງປາແກງ ແກງປາໄມ້ ແກງປາໄມ້ ແກງປາໄມ້. ມັນບໍ່ໄດ້ຕຽມແລ້ວ ບໍ່ໄດ້ຕຽມ ຢ້ານວ່າມັນບໍ່ໄດ້ປູໄດ້ປາແລ້ວ. ອັນນີ້ເກືອ ກິນໄປນີ້ລະທ່ານຜູ້ຊົມເອີຍ. ແກງໃສ່ຜັກກາດບໍ? ໃສ່ຜັກກາດ ຜັກບົວ. ເອົາມາໄວ້ວ່າລະເຊື່ອວ່າໄດ້ກິນປີ້ງກິນຫຍັງຫວາ. ແກງປາ ແກງປາ ແກງປາໃສ່ໝໍ້ ປານ້ອຍ ປາໂຕກົມໆນັ້ນນະ ທ່ານຜູ້ຊົມ. ຈັກເຂົາຮ້ອງປາພີສັງ ປາຂາວລະ ທາງປາຂາວເຮົາ ແຕ່ວ່າມັນໂຕກົມ ຢາກຄືປາຊິວ ເພິ່ນບໍ່ແມ່ນ ຈັກເພິ່ນຮ້ອງປາຫຍັງລະ. ນັ້ນລະ ໄປຫາຮັງມົດແດງມາກໍໄດ້ຮັງມົດແດງໜ້ອຍດຽວໜຶ່ງ ທ່ານຜູ້ຊົມເອີຍ. ນ້ຳຍັງຮ້ອນ ນ້ຳຍັງຮ້ອນ. ສົດຊີມມັນກ່ອນນະ. ຊີມມັນກໍເດີ ມັນຈະຈາງ ມັນເຄັມ. ແຊບບໍ່? ສົ້ມມະກອກ. ພໍດີເລີຍ ຈາງເຄັມ ສົ້ມໜ້ອຍໜຶ່ງ ສົ້ມມະກອກ ທ່ານຜູ້ຊົມເອີຍ. ຄັກແລ້ວ ເອົາ ຕັກ ຕັກ. ຄັກແລ້ວ. ມາ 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 ທ່ານຜູ້ຊົມ ກິນເຂົ້ານຳດຽວເດີ. ກິນໄປຈັ່ງຊີ້ລະ. ຖ້ວຍກະເອົາບາດກະຕຸກເຮັດເອົາເດ້ນີ້. ເຫັນບໍ່? ຮະ ນຳກັນເດີ. ໂອ້ຍ ແຊບຫຼາຍ ແຊບຫຼາຍ. ປາ ນ້ອງປາຕິເພິ່ນບໍ່ເຄີຍມາພໍ່ບາດ. ດຽວນັ້ນກະວິດແດດແລ້ວນະ. ມື້ໜ້າຊິກຽມຄັກກວ່ານີ້. ມື້ໜ້ານີ້ຖ້າເບິ່ງ ເຈົ້າທີ່ເຈົ້າຖານເພິ່ນກ່ອນ. ເຈົ້າທີ່ເຈົ້າຖານເນາະ ເຈົ້າດິນເຈົ້າດອນ ເຈົ້ານ້ຳເຈົ້າໃນ ເຈົ້າຫ້ວຍເຈົ້າຮູນີ້ລະ. ເຈົ້າປ່າເຈົ້າເຂົາ ລູກຫຼານລະ ທຸກຍາກປາກໝອງ ມາຫາຢູ່ຫາກິນ ກິນເຂົ້າປ່າເຂົ້າດົງລະ ບໍ່ໃຫ້ທ້ອງໃຫ້ຖາມເດີ. ເອົາ ກິນເຂົ້ານ້ຳດຽວເດີ ກິນເຂົ້າງ່າຍ ກິນກະກິນນີ້ລະ ປູປາເລັກໆນ້ອຍໆນີ້ລະ. ມາກັບທີມງານປ້າແປງບ້ານນາ. ກິນແລ້ວລະຮັກສົມມັກຕາກັບຜູ້ລູກຫຼານໄດ້. ໄປທາງໃດມ້ອຍຄ້າ ມາທາງໃດມ້ອຍຄ້ອງ ລະຮອດເຮືອນເຖິງຈານ. ເອົາ ກິນນຳດຽວເດີ. ທີມງານ ຝາກເຖິງທີມງານ ຢ່າລືມໜອງຜາຕີບ. ປາຫຼາຍ. ກິນແບບລູກທຸ່ງ. ກິນໄປແບບບ້ານໆ ແບບພື້ນບ້ານເຮົາ. ພວກຊາວບ້ານເພິ່ນ ປະຊາຊົນເພິ່ນກໍເມືອລະ. ເພິ່ນ ມັນລົມ ໜາວ. ເຂົາເຈົ້າເມືອແລ້ວ ປາໄດ້ຜູ້ຄົນ. ນັ້ນລະ ປາກໍໄດ້ພໍຕິດຂ້ອງຕິດກະຫຍັງເມືອຢູ່ ໂຕລະໂລ ປານ້ອຍ. ແນວຂອງເຂດນີ້ລະ ປາລະມັນຫຼາຍ. ປາອອກຈາກຖ້ຳ ກົ້ນຊ້າງຫັ້ນເດ້ ສາຜົມ. ຄາວສະໄໝກະ ປາລະມັນຢູ່ໃນຖ້ຳ. ອັນນີ້ລະມັນອອກມາຍາມຝົນລະມັນຕົກຄ້າງ ຕົກຄ້າງຢູ່ໃນຫ້ວຍໃນຮ່ອງເລີຍລະ ເອົາລົງ ມັນເຂົ້າຖ້ຳບໍ່ທັນ. ເຂົ້າບໍ່ທັນ. ປາໂຕໃຫຍ່ມັນກໍເຂົ້າແຫຼະ ມັນຮູ້ຈັກຄວາມ ປາກົດ ປາເສື່ອມ ປາຫຍັງ ມັນເຂົ້າຖ້ຳໝົດ. ຕາມພູຕາມຜານີ້ ມັນມີແປວຢູ່ ທ່ານຜູ້ຊົມເອີຍ. ອັນນີ້ຜັກເດີ ເດີ. ຜັກທຳມະຊາດເນາະ. ຊຸດໜ້າເອົາໄທເຮືອນເຈົ້າມາຊ່ອນກຸ້ງ ແຈ່ວກຸ້ງກິນ. ເຂົາຊ່ອນໄດ້ບັກຫຼາຍ ກຸ້ງໜຽວ ເຂົາຊ່ອນໄດ້ຫັ້ນລະ. ເຮົາລະເຮັດນຳຫີນຫັ້ນ. ລະຈ້ຳນະ ສົດອອກ ກິນຕອນມັນ. ທ່ານຜູ້ຊົມ ເນື້ອບ່ວງເດີ ເດີ ນີ້ ນີ້ ພໍ່ແມ່ເພິ່ນພາໄປດົງໄປປ່າ ແລ້ວບໍ່ມີບ່ວງສົດ. ຮຽບຮ້ອຍ. ຜັກອັນນີ້ກໍກິນໄດ້ນະ ຜັກເບັນນະ. ຜັກເບັນ ໄດ້ລະ. ຜັກທຳມະຊາດ. ຜິດສູດໜ້ອຍໜຶ່ງ ທ່ານຜູ້ຊົມເອີຍ ຜິດສູດນຳ ເຄັມໜ້ອຍໜຶ່ງ ເພາະວ່າມັນບໍ່ມີແປ້ງນົວ ເພາະວ່າພາລອບລືມເອົາແປ້ງນົວມາ. ກິນເຂົ້າປ່າຊື່ດອກໜຶ່ງ ມັນກິນຢູ່ເຮືອນແລ້ວບໍ່ເປັນກິນນະ ມັນບໍ່ມີແປ້ງນົວເຮົາລຶ້ງລະ. ອັນມີກໍມີນ້ຳແຈ່ວຫັ້ນລະ ມີຢູ່ ເພາະວ່າແຈ່ວຕຳຈ້ຳ ແລ້ວກໍເລີຍຄວັດເອົາ ມີໜ້ອຍໜຶ່ງເນາະ. ແນວໄທບ້ານເລົ່າເດີເຈົ້າ ບໍ່ແມ່ນໄທບ້ານສຸກສະຫວັນເນາະ ນີ້ຄືໄທໃນເມືອງ ສະຫວັນ ມາຂັບລົດໄປສົ່ງໃຫ້ບ້ານເຮົາໄປນັ້ນເລີຍຊະ ມາໄປຖ່າຍທຳ ລາວນີ້ລະເປັນຜູ້ສົ່ງໄມ້ໃຫ້ເຂົາເຮັດທາງ ເຮົາໃຫ້ໄປຊື້ເຂົາ ລົດເຂົາເຈົ້າຈອດຢູ່ນອກ ເພາະວ່າ ເອົາເກັບເງິນໄດ້ 50 ເປັນຄ່າລາວນະ ເຂົາຊິໃຊ້ນ້ຳມັນລົດລາວ ມາລາວພາມາລາວນະ ຄ່ານ້ຳມັນເນາະ ຄ່ານ້ຳມັນ ແມ່ເຖົ້າຕຶກມື້ລະ 50 150,000 ກໍບໍ່ໝົດດອກ ຄ່ອຍລະ ເຂົາຕັ້ງມານີ້ລະ 50,000 ໄປກັບໄດ້ ເຂົາຕັ້ງມານັ້ນ ລາວກໍຄືດຽວແລ້ວ ເພາະວ່າ ພໍແລ້ວ ຍັງ ຫຼາຍຊັ້ນນະ ນ້ຳກ່ອນ ພໍແລ້ວຫວາ ຍັງບໍ່ເມືອເນາະ ຍັງບໍ່ໝົດເນາະຄົນ ຍັງ ເຂົາ ໂອ້ຍ ນ້ຳປາໃຫຍ່ ໃຫຍ່ກໍບໍ່ໃຫຍ່ດອກ ສ່ຳໂປ້ງແຂນເຮົາເຂົາ ສ່ຳໂປ້ງແຂນ. ລືມມອດກ້ອງໄວ້ເລີຍ. ໃຄ